大家好，欢迎来到今天的中文课，我是你们的汉语老师吴兰。我今天将给大家教一的变调、不的变调和三声的变调。 ສະບາຍດີທຸກຄົນເນາະ, ຂໍຕ້ອນຮັບເຂົ້າສູ່ຊ່ອງອູລາສະຕູດິໂອເນາະ, ເຊິ່ງເປັນຊ່ອງທີ່ຈະພາທຸກຄົນນີ້ເຂົ້າໃຈກ່ຽວກັບພາສາຈີນ ແລະ ຈະພາທຸກຄົນພັດທະນາດ້ານພາສາຈີນ. ເຊິ່ງວ່າມື້ນີ້ເນາະ ພວກເຮົາຈະມາຮຽນຮູ້ການຜັນສຽງຂອງ 不、一 ແລະ ການຜັນສຽງຂອງສຽງສາມເນາະ, ສຽງສາມກັບສຽງສາມຢູ່ນຳກັນຈະອອກສຽງແນວໃດເນາະ. ເຮົາໄປເບິ່ງກັນ. ດຽວພວກເຮົາຈະໄປເບິ່ງການຜັນສຽງຂອງ 一 ໂຕນີ້ສາກ່ອນເນາະ, ຄືຈະອະທິບາຍວ່າ ເວລາທີ່ເຮົາເຫັນຄຳສັບທີ່ອອກສຽງເປັນສຽງໜຶ່ງ ສຽງສອງ ສຽງສາມ ຢູ່ທາງຫຼັງຂອງ 一 ໂຕນີ້ເນາະ, ເຮົາຈະອອກສຽງ 一 ໂຕນີ້ເປັນ 一 ເນາະ, ສຽງສີ່ 一 ເນາະ. ຄືຕົວຢ່າງ 一天 一年 一年 一起 一起 ແລະ 一点 一点. ສີ່ຄຳນີ້ເປັນພຽງແຕ່ຕົວຢ່າງທີ່ຍົກໃຫ້ທຸກຄົນຮູ້ເນາະ. ແລະ ເວລາທີ່ເຮົາເຫັນຄຳສັບທີ່ອອກສຽງເປັນສຽງສີ່ຢູ່ທາງຫຼັງຂອງ 一 ນີ້ແມ່ນເຮົາເອົາ 一 ນີ້ອອກສຽງເປັນສຽງສອງເນາະ, ຄື 一 ແບບນີ້ເດ້. ຕົວຢ່າງ 一定 一定 ສອງເນາະ 一个 一个 ສາມເນາະ 一共 一共 ສີ່ເນາະ 一切 一切. ບາດນີ້ເນາະ ພວກເຮົາຈະມາເບິ່ງການຜັນສຽງຂອງ 不 ຄຳນີ້ນຳກັນເນາະ. ເຊິ່ງວ່າເວລາທີ່ເຮົາເຫັນຄຳສັບທີ່ອອກສຽງເປັນສຽງໜຶ່ງ ສຽງສອງ ແລະ ສຽງສາມຢູ່ທາງຫຼັງຂອງ 不 ເນາະ, ເຮົາຈະເອົາ 不 ໂຕນີ້ອອກສຽງເປັນສຽງສີ່ຄືເກົ່າເນາະ, ຄືກັນກັບ 一 ໂຕນີ້ແມ່ນເດ້. ຕົວຢ່າງເນາະ 不高 不高 不忙 不忙 不好 不好. ນອກຈາກນີ້ກໍຈະມີຫຼາຍໆຄຳເນາະ. ແລະ ເວລາທີ່ມີຄຳສັບອອກສຽງເປັນສຽງສີ່ຢູ່ທາງຫຼັງຂອງ 不 ເຮົາຈະອອກສຽງ 不 ໂຕນີ້ເປັນສຽງສອງເນາະ ຄື 不 不 ແລະ ພ້ອມທັງຂຽນເປັນສຽງສອງເລີຍເນາະ. ຕົວຢ່າງ 不客气 不客气 不是 不是 不怕 不怕 ແລະ 不断 不断. ເອົາລະ ໄປເບິ່ງການຜັນສຽງໂຕສຸດທ້າຍນຳກັນເນາະ, ກໍຄືການຜັນສຽງຂອງສຽງສາມ, ສຽງສາມກັບສຽງສາມຢູ່ນຳກັນເນາະ. ເອົາສຽງສາມຢູ່ທາງໜ້ານີ້ອອກສຽງເປັນສຽງສອງເນາະ, ແລ້ວເອົາສຽງສາມຢູ່ທາງຫຼັງນີ້ອອກສຽງເປັນສຽງສາມຄືເກົ່າເນາະ. ຕົວຢ່າງ 你好 你好 很好 很好 很短 很短 李老师 李老师. ແຕ່ວ່າໃນກໍລະນີທີ່ເຮົາພົບເຫັນຄຳສັບທີ່ອອກສຽງເປັນສຽງໜຶ່ງ ສຽງສອງ ແລະ ສຽງສີ່ເນາະ, ຂໍຢ້ຳອີກຄັ້ງ ສຽງໜຶ່ງ ສຽງສອງ ແລະ ສຽງສີ່ ຢູ່ທາງຫຼັງຂອງສຽງສາມ, ຮັກສາສຽງສາມຢູ່ທາງໜ້ານີ້ອອກສຽງເປັນສຽງສາມຄືເກົ່າ ແລະ ຕາມດ້ວຍສຽງໜຶ່ງ ສຽງສອງ ແລະ ສຽງສາມທີ່ຢູ່ທາງຫຼັງຂອງສຽງສາມນັ້ນໄດ້ເລີຍເນາະ. ຕົວຢ່າງ 老师 老师 很难 很难 很大 很大. ແລະ ນອກຈາກນີ້ເນາະ ມັນຈະມີຫຼາຍໆຄຳເນາະ ທີ່ອອກສຽງແບບນີ້ເນາະ, ໃຫ້ທຸກຄົນນີ້ໄປຝຶກເອົາເອງເນາະ. 好，今天的中文课就到这里，感谢大家的观看，我们下个视频见。